ອ້າວ ກາບສະບາຍດີ ທັກທາຍເບິດສູ່ຜູ້ສູ່ຄົນເນາະ. ບັນຍາກາດຍາມເຊົ້າຕອນນີ້ກະ ທາງນີ້ແຫຼະ ເຮັດງານເຮືອນເພິ່ນກະ ເດ້ ບ່ອນນອນສ້າງ ເຮືອນຫຼັງໃຫຍ່ໜຶ່ງ ບ່ອນນອນສ້າງ. ມີແຕ່ຕອນເຊົ້າກະບໍ່ມີຫຍັງຫຼາຍເນາະ ກະມາຫາເບິ່ງແນວຢູ່ແນວກິນນັ້ນແຫຼະ. ທາງເຈົ້າຂອງເຮືອນຢູ່ທາງສວນພີ້ເດີ ຈັກຊິຫາຫຍັງແຫຼະ ວ່າຊິມາຫາໝາກຖົ່ວນີ້ແຫຼະໄປຕຳ ໄຂ່ກັບໝີ່ກໍເມື່ອຍກິນແຫຼະ. ໂອ້ ເຈົ້າຂອງເຮືອນເພິ່ນ ທາງນີ້ເພິ່ນປູກຢາງໄດ້ ສວນຢາງກັນຫຼາຍໆ. ເອົ້າ ຈັກໄປໃສເນາະ ທາງເຂົ້າ ຢູ່ນີ້ບໍ່? ໂອ້ຍ ມັດໄວ້ອີກ. ໂອ້ ເຈົ້າຂອງເຮືອນເພິ່ນປູກຢາງ ປາດໂທ້ ເສດຖີທາງໜ້າໄດ໋ ແບບນີ້ໄດ໋. ຖາມເພິ່ນວ່າ ສວນຢາງຫຼາຍບໍ່ຫຼາຍ ເພິ່ນວ່າ ແມ່ນເບິດເລີຍ. ຈັກເຂົ້າໃນໃສອີກແຫຼະ ສວນໝາກຖົ່ວນີ້ກະ ນີ້ແຫຼະບັນຍາກາດບ້ານເຮົາ ບ້ານນອກເນາະ ມີແຕ່ໝາກຖົ່ວ ໝີ່ກໍເມື່ອຍກິນເລີຍ ກິນຄູ່ມື້ ຄູ່ມື້. ເອົາບັນຍາກາດຍາມເຊົ້າ ກິນຕຳໝາກຖົ່ວມື້ນີ້ພີ່ນ້ອງເອີຍ ບໍ່ມີຫຍັງຫຼາຍເນາະ ມີແຕ່ໝາກຖົ່ວນີ້ແຫຼະ. ໃຫຍ່ອີ່ຫຼີເດ້ໝາກຖົ່ວ ປ້າໂທ້ ໂອ້ ສາມໝາກນີ້ກໍພໍຕຳແລ້ວໄດ໋ນີ້.